ຽງໜຶ່ງດຽວທີ່ໄປເສີດຊາຍ ກາຍເປັນຈຸດສົນໃຈຂອງອ້າຍນ້ອງທະຫານຊາວຫວຽດນາມ ໃນງານຝຶກຊ້ອມສວນສະໜາມວັນຊາດຄົບຮອບ 80 ປີ ທີ່ປະເທດຫວຽດນາມ. ທັກທາຍສະບາຍດີ FC ແຟນຄລັບເບິດສູ່ຜູ້ສູ່ຄົນ ມາພົບມາພໍ້ກັນກ່ອນນອນກໍແລ້ວກັນ. ມາພົບພໍ້ກັນຄລິບນີ້ມີເລື່ອງລາວຂໍ້ມູນຂ່າວສານກ່ຽວກັບຍິງສາວຊາວລາວຄົນໜຶ່ງ ເຊິ່ງພວກເຮົາຖ້າຜູ້ໃດຫຼິ້ນຕໍ່ ຫຼິ້ນແອັບຟ້າ ຫຼືວ່າທາງຢູທູບ ກໍຈະໄດ້ເຫັນສີໜ້າຄ່າຕາຂອງແມ່ຍິງຄົນນີ້. ແມ່ຍິງຄົນນີ້ລາວເປັນຄົນຫຼວງພະບາງນີ້ເອງ. ຈຸດເລີ່ມຕົ້ນອາດຈະເປັນເພາະວ່າລາວໄດ້ໄປຮຽນຢູ່ທີ່ປະເທດຫວຽດນາມເນາະ, ພາສາຫວຽດນາມນີ້ກໍຄ່ອງແຄ້ວ, ເປັນຄົນຮູບຮ່າງນ້ອຍກະທັດຮັດ, ໜ້າຮັກ ໜ້າຮັກ ແລະ ຈຸດເດັ່ນຂອງລາວໃນງານຝຶກຊ້ອມສວນສະໜາມວັນຊາດຫວຽດນາມຄົບຮອບ 80 ປີນີ້ ລາວກໍຈະນຸ່ງຜ້າສິ້ນ ຫຼືວ່າໃສ່ສິ້ນ ເຊິ່ງເປັນສັນຍະລັກຂອງແມ່ຍິງລາວເນາະ. ນອກຈາກງານໂຕນີ້ແລ້ວ, ກ່ອນໜ້ານີ້ທີ່ສະແດງການສວນສະໜາມຢູ່ທາງໂຮຈິມິນເນາະ ເປັນການຕ້ອນຮັບການຮ່ວມຍາດ ຫຼືວ່າການຮ່ວມປະເທດເປັນອັນໜຶ່ງອັນດຽວກັນ ລະຫວ່າງຫວຽດນາມໃຕ້ ແລະ ຫວຽດນາມເໜືອ ຄົບຮອບ 50 ປີ. ຍິງສາວຄົນນີ້ກໍກາຍເປັນຈຸດເດັ່ນ ແລະ ສ້າງກະແສຮືຮາມາແລ້ວຄັ້ງໜຶ່ງ, ແຕ່ວ່າມາຄັ້ງນີ້ໜັກຂຶ້ນກວ່າເກົ່າ. ບໍ່ວ່າຈະເປັນອ້າຍນ້ອງທະຫານຫວຽດນາມ, ບໍ່ວ່າຈະເປັນຊາວຫວຽດນາມ ກໍພາກັນຫຼັ່ງໄຫຼກັນເຂົ້າມາຂໍຖ່າຍຮູບກັບຜູ້ຍິງຄົນນີ້, ໂດຍສະເພາະຂະບວນສວນສະໜາມຂອງທະຫານຊາວຫວຽດນາມຫັ້ນນະ. ແຕ່ລະກ້ອນກຳລັງນະ ເອີ້ນໃຫ້ຍິງສາວຊາວລາວຄົນນີ້ໄປຮ່ວມຖ່າຍຮູບນຳເຂົາທຸກກ້ອນກຳລັງເນາະ. ເຖິງແມ່ນວ່ານະ ຊາວຫວຽດນາມຈະເຂົ້າໄປຖ່າຍຮູບ ຈະເຂົ້າໄປຄຸກຄີ ຍັງວ່າຍາກແລ້ວ, ແຕ່ຍິງສາວຊາວລາວຄົນນີ້ໄດ້ຮັບບຸລິມະສິດອັນພິເສດ. ເພາະຫຍັງ? ເພາະວ່າເປັນຄົນລາວນຸ່ງຜ້າສິ້ນ ເປັນແຂກຄົນທີ່ສຳຄັນອີກຄົນໜຶ່ງກໍວ່າໄດ້. ຢາກໃຫ້ທຸກຄົນໄປເບິ່ງຄລິບເຫຼົ່ານີ້ສາກ່ອນ. ຂໍຫຍິບຍົກເອົາຄລິບຈາກເຈົ້າໂຕມາເຜີຍແຜ່ໃຫ້ພີ່ນ້ອງຝັ່ງລາວ, ພີ່ນ້ອງຝັ່ງໄທ ແລະ ພີ່ນ້ອງຊາວຫວຽດນາມ ໃຫ້ໄດ້ຮູ້ໄດ້ເຫັນວ່າຄວາມຮັກແໜ້ນສາມັກຄີລະຫວ່າງລາວຫວຽດນາມ ມັນຮັກແໜ້ນຂະໜາດໃດ. ໄປຊົມພ້ອມໆກັນເລີຍ. Một, hai, ba. Việt Lào ສາມັກຄີ. người. Ok, ok. ທຸກຄົນເຫັນແລ້ວບໍ່? ຂ້ອຍເບິ່ງໄປ ແລະ ຂ້ອຍກະຍິ້ມໄປ. ຜູ້ຍິງຄົນນີ້ລາວກະມີສຳມາຄາລະວະ. ຂ້ອຍເຄີຍເຫັນນະ ລາວໄປຂໍຖ່າຍຮູບກັບລັດຖະມົນຕີກະຊວງປ້ອງກັນປະເທດຫວຽດນາມມາແລ້ວ. ກັນໃນງານໂຕນີ້ແຫຼະ ໃນງານຝຶກຊ້ອມນີ້ແຫຼະ ທັງທະຫານຍິງ ທະຫານຊາຍຂອງປະເທດຫວຽດນາມກໍກຳລັງຝຶກຊ້ອມຢູ່. ຜູ້ຍິງຄົນນີ້ເນາະ ຍິງສາວຊາວລາວຄົນນີ້ກໍໄດ້ໄປຖ່າຍເກັບກຳຂໍ້ມູນເນາະ ໄປຖ່າຍລົງຕໍ່ໆ ລົງແອັບຟ້າຂອງລາວກໍວ່າໄປ ລົງຊ່ອງຢູທູບຂອງລາວກໍວ່າໄປ. ລາວກໍປຽບສະເໝືອນຄົນຫວຽດນາມຄົນໜຶ່ງຫັ້ນແຫຼະ ໄປຖ່າຍເນາະ ໄປເຫັນ ຢາກເຫັນກ້ອນກຳລັງວ່າຈະມີຄວາມສວຍງາມຄືແນວໃດ. ບັງເອີນມື້ນັ້ນເນາະ ກໍມີໝູ່ຄູ່ຂອງລາວບອກວ່າ ຮ້ອງໃສ່ກັບລັດຖະມົນຕີກະຊວງປ້ອງກັນປະເທດຫວຽດນາມວ່າ ອັນນີ້ເປັນຄົນລາວເດີ ສາວຊາວລາວເດີ. ທ່ານລັດຖະມົນຕີກໍຫັນມາເບິ່ງ ແລ້ວກໍລົມກັນ ກໍໄດ້ຖາມວ່າ ເປັນຄົນລາວບໍ່? ມາແຕ່ແຂວງໃດເມືອງໃດ? ວ່າຊັ້ນ. ລາວກໍວ່າຢູ່ຫຼວງພະບາງ. ທາງລັດຖະມົນຕີກະຊວງຫວຽດນາມກໍຕອບວ່າ ໂອ້ ຫຼວງພະບາງ ເມືອງເກົ່າໄດ໋ຫັ້ນນະ ຂອງອານາຈັກລ້ານຊ້າງໄດ໋ຫັ້ນເດ. ລາວກໍຮູ້ ແລ້ວກໍຕົບມືຊົມເຊີຍ ແລ້ວກໍໃຫ້ຖ່າຍຮູບນຳ ເຊິ່ງມັນເປັນພາບບັນຍາກາດ. ອັນນີ້ແຫຼະ ມັນກໍເປັນ ເຂົາເອີ້ນວ່າສື່ເນາະ ເປັນທູດ ເຂົາເອີ້ນວ່າເປັນທູດທາງດ້ານວັດທະນະທຳ ເປັນທູດລະຫວ່າງປະເທດ. ທຸກມື້ນີ້ການເປັນທູດນີ້ບໍ່ຈຳເປັນຕ້ອງເປັນຂ້າລາຊະການອີ່ຫຍັງຕ່າງໆ ແມ້ແຕ່ໄກນຳທ່ຽວເຂົາກໍເອີ້ນວ່າເປັນທູດວັດທະນະທຳ. ອັນນີ້ກໍເປັນຍິງສາວຊາວລາວໄດ້ໄປເຄື່ອນໄຫວຢູ່ທາງປະເທດຫວຽດນາມເນາະ ໄດ້ໄປພົວພັນແລກປ່ຽນບົດຮຽນ. ທາງນັ້ນຮູ້ວ່າເປັນຄົນລາວ ເຂົາກໍໃຫ້ກຽດ ພ້ອມກັບມາຂໍຖ່າຍຮູບຖ່າຍຮອຍ ເຊິ່ງມັນເປັນພາບບັນຍາກາດທີ່ເປັນດອກໄມ້ຂອງລາວໜຶ່ງດອກທີ່ໄປເສີດສາຍເປັ່ງແສງຢູ່ໃນປະເທດຫວຽດນາມໃນຕອນນີ້. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ກ່າວຄຳວ່າສະບາຍດີ.